ງການຟື້ນຟູກໍ່ສ້າງເສັ້ນທາງແຕ່ແຍກບ້ານເຫຼົ່າໂພໄຊ ຫາພະທາດສີໂຄດຕະບອງ ມີຄວາມຄືບໜ້າ 34%. ວັນທີ 17 ທັນວາ 2025 ທ່ານ ວັນໄຊ ພົງສະຫວັນ ເລຂາພັກແຂວງຄຳມ່ວນ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມໂຄງການຟື້ນຟູກໍ່ສ້າງເສັ້ນທາງປູຢາງສອງຊັ້ນ ແຕ່ສາມແຍກບ້ານເຫຼົ່າໂພໄຊ ຫາສາມແຍກເບື້ອງໃຕ້ທາງເຂົ້າພະທາດສີໂຄດຕະບອງ. ມາເຖິງປັດຈຸບັນມີຄວາມຄືບໜ້າ 34% ຂອງແຜນການ. ໂດຍອີງຕາມການລາຍງານຈາກຂະແໜງຂົວທາງ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ແຈ້ງໃຫ້ສື່ມວນຊົນແຂວງຮູ້ວ່າ ໂດຍປະຕິບັດຕາມບົດບັນທຶກກອງປະຊຸມເຈົ້າແຂວງ, ຮອງເຈົ້າແຂວງ ໃນຄັ້ງວັນທີ 16 ທັນວາ 2025 ໄດ້ມີຄວາມເຫັນດີໃຫ້ພາກສ່ວນກ່ຽວຂ້ອງປະເມີນມູນຄ່າດັດແກ້ໜ້າວຽກ ຈາກໜ້າທາງປູຢາງ ປ່ຽນມາເປັນໜ້າທາງປູເບຕົງເສີມເຫຼັກ C30 ຄວາມໜາ 23 ຊັງຕີແມັດ. ທັງນີ້ກໍເພື່ອຮັບຮອງແກ່ປະລິມານການເພີ່ມຂຶ້ນໃນການຂົນສົ່ງໃນຕໍ່ໜ້າ ແລະ ຮັບປະກັນໃຫ້ແກ່ການນຳໃຊ້ຍາວນານ, ເຊິ່ງໄດ້ເພີ່ມໜ້າວຽກດັດແກ້ຫຼາຍຈຸດ ເຊັ່ນ ການຂຸດຮື້ໜ້າທາງເກົ່າ, ຖົມວັດສະດຸດ້ວຍຊາຍຮອງພື້ນທາງ ແລະ ທາງຢາງ, ເບຕົງ, ທາງຍ່າງ, ກໍ່ສ້າງຊານນ້ຳຕົກ, ທາສີຂອບທາງ ແລະ ຕິດຕັ້ງຮາວປ້ອງກັນຈຸດຫົວຂົວຊີມັງ. ຈາກສາເຫດດັ່ງກ່າວ ຈຶ່ງໄດ້ເຮັດໃຫ້ໂຄງການກໍ່ສ້າງມູນຄ່າຈາກທາງປູຢາງເບື້ອງຕົ້ນມູນຄ່າ 40 ກວ່າຕື້ກີບ ຈາກການປະເມີນມາເປັນ 80 ກວ່າຕື້ກີບ. ໃນຕົວເລກຄາດຄະເນເບື້ອງຕົ້ນ, ໂຄງການຟື້ນຟູກໍ່ສ້າງເສັ້ນທາງດັ່ງກ່າວມີຄວາມຍາວທັງໝົດ 4,275 ແມັດ, ກວ້າງ 12 ແມັດ, ມີຈຸດລ້ຽວກັບ ຫຼື ຢູເທີນ ຫົກຈຸດ ແລະ ຈຸດເປີດກວ້າງຫົກຈຸດ. ຄາດຄະເນກະກຽມລົງມືປູເບຕົງໃນທ້າຍເດືອນທັນວາ 2025 ນີ້ ແລະ ຈະໃຫ້ສຳເລັດຕາມສັນຍາເກົ່າໃນເດືອນກັນຍາ 2026.